ແບບວ່າເຈັບອັນນີ້ມັນບໍ່ມີແຮງ. ເຈັບບໍ່ມີແຮງ. ໂດຍ ໄປຖ່າຍຕະຫຼອດ. ເຈັບປານໃດກໍບໍ່ມີແຮງຫັ້ນແຫຼະຫຼາເອີຍ. ກໍບໍ່ມີແຮງ. ແຕ່ອັນນີ້ມັນຈັກຄືຄົນເປັນລອຍໝົດ. ບໍ່ ຕາມຕົນຕາມໂຕນີ້ປວດເມື່ອຍໄປເບິດ. ບໍ່ໄດ້ເມື່ອຍ ແຕ່ວ່າມັນບໍ່ມີແຮງ. ຖ່າຍບໍ່? ອັນຊ່ວງທີ່ວ່າເຈົ້າເລີ່ມເຈັບທ້ອງນະ ມັນເລີ່ມອອກອາການ ເມື່ອຄືນນີ້ແຕ່ 1 ໂມງ. ອໍ ຊ່ວງອັນນີ້ພີ້. ໂດຍ. ອໍ ຊ່ວງຕີ 1 ມັນຂ້າມມາມື້ໃໝ່ໄດ້ເດ້ນີ້ເນາະ. ໂດຍ. ບໍ່ໄດ້ນອນ ແບບວ່າຮອດໄດ້ 10 ນາທີຍັງໄປອີກແບບນັ້ນ. ອໍ ຈົນແຈ້ງ. ຈົນຮອດດຽວນີ້. ຈົນຮອດດຽວນີ້. ເອົາ ສົງໄສຈະໄປເສຍຫຍ້າມັນແຫຼະ ຕາມເບິ່ງເນາະ. ບ່າວຕູນຄິດວ່ານ້ອງຫຼອກແຄຊະດອກ ຈັ່ງພໍຈະວ່າເອື້ອຍກັບນ້ອງເນາະ ພີ່ນ້ອງ ຄືກັນແທ້ໆ. ໄປແລ້ວພີ່ນ້ອງເອີຍ ສົງໄສນ້ອງຫຼອກແຄກໍຢ້ານໄປສວນກ້ວຍສວນມັນເພິ່ນຢູ່ເນາະ. ພີ່ນ້ອງເອີຍ ໂອ້ຍ ຄັກແດ່ ຂ້າມໄວໆ ຕູ້ເອີຍ ລົດມາແລ້ວ ຂ້າມໄວໆ ເນາະ. ມາແຕ່ທາງໃດນັ້ນ? ມາແຕ່ເຮືອນລູກ. ຈັກກະຍານ ຈັກກະຍານຄູ່ໃຈເນາະ ເນາະ. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ ສຳບາຍດີກັນເດີ ສູ່ຜູ້ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ໃນລະຫວ່າງຊ່ວງຊ່ວຍໆເນາະ. ບ່າວຕູນມາຫາທາງນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍ ເຊິ່ງນາງນ້ອງຫຼອກແຄ ສາວສີຫຼອກແຄໄດ້ ທາງອັນແມ່ນ້ອງໃຈດີເອີ້ນເນາະ. ໄດ້ຊື່ໃໝ່ໄດ້ເພິ່ນນະ ຈາກ FC ເພິ່ນຕັ້ງໃຫ້ ພີ່ນ້ອງເອີຍເນາະ. ເຮັດຫຍັງຢູ່ຕູ້? ເຮັດ ບໍ່ ເຮັດຫຍັງ? ໃຊ້ທາງຫຼອກແຄໄປທາງໃດ? ເປັນຫຍັງຫັ້ນນະ? ອ້າວ ເຈັບທ້ອງອີກແລ້ວ. ເຮົາຂໍອະນຸຍາດຂຶ້ນແດ່ເດີ. ໄດ້ ຂຶ້ນໄດ້ບໍ່? ໂອ້ຍ ຊ່າງວ່າແທ້ພີ່ນ້ອງເອີຍ. ຮຶບ ເຈັບທ້ອງ ໄດ້ກິນເຂົ້າ ກິນນ້ຳ ກິນຢາແລ້ວ ກິນແລ້ວ. ໂຫລະ ເປັນແນວໃດ? ເຈັບທ້ອງ. ເຈັບທ້ອງອີກ. ໂດຍ ແລ້ວກໍບໍ່ມີແຮງເດ້. ອ່ານ ຫາກະເຈັບນີ້ ຫຼືວ່າແນວໃດ? ແຕ່ມື້ວານນີ້ກາງຄືນ ຕອນກາງຄືນມັນເຈັບ. ຕອນກາງຄືນມື້ວານນີ້. ໂດຍ. ໂອ້ຍ ເອົາ ສະບາຍດີເດີຫຼານເດີ. ໂດຍ. ສະບາຍດີ. ແນມມາເຫັນນອນຄົດລະງອດຢູ່ພີ່ນ້ອງເອີຍ. ໄປໃສບໍ່ໄດ້ຊ້ຳມື້ນີ້. ມັນບໍ່ມີແຮງ. ບໍ່ມີແຮງ. ອັນ ເຈັບທ້ອງອັນເກົ່າຫັ້ນບໍ່ ຫຼືວ່າແນວໃດ? ໄປກິນຫຍັງມາ? ແບບວ່າເຈັບທ້ອງ ແບບວ່າໄປຖ່າຍຕະຫຼອດ ແຕ່ທີນັ້ນແບບວ່ານ້ອງກໍກິນຢານີ້ ມື້ວານ ກິນສົ້ມ ມັນກໍເລີຍເປັນຄືນ. ມັນກໍເຈັບຄືນ. ຢາກເປັນແທ້ພີ່ນ້ອງເອີຍເນາະ. ຫາກະເຈັບມື້ວານນີ້. ໂດຍ. ແລ້ວຊ່ວງໄອ້ເມື່ອວານນີ້ຍັງບໍ່ໄດ້ນັ້ນບໍ່? ບໍ່ ມັນເປັນກາງຄືນເດ້. ອໍ ເປັນຊ່ວງກາງຄືນ. ໂດຍ. ຮີບ ຢ້ານບໍ່ວ່າແລ້ວບາດນີ້. ກໍຈັ່ງວ່າຄືບໍ່ເຫັນຊະດອກ ໄປທາງໃດຊະດອກເນາະ. ເປັນແຕ່ມື້ຄືນນີ້. ໂດຍ. ແລ້ວກໍຍາວເລີຍ ຈົນຮອດດຽວນີ້. ດຽວນີ້ຍັງເຈັບຢູ່ບໍ່? ເຈັບ ແຕ່ວ່າມັນບໍ່ໄດ້ໄປຖ່າຍປານໃດແຫຼະ ແບບວ່າເຊົາ ຕອນເຊົ້ານີ້ນ້ອງກິນຢາເດ້. ຢາມື້ນັ້ນ. ຢາທີ່ວ່າເຮົາຖາມວ່າມັນຢາຫຍັງແມ່ນບໍ່? ໂດຍ. ອໍ ແລະກິນລົງໄປມັນໄຄແດ່ບໍ່ຊະ? ໂດຍ ແລ້ວມັນບໍ່ໄດ້ມັກໄປຖ່າຍອີກ ແລ້ວມັນບິດຊື່ໆ ແລ້ວມາເຮົາບໍ່ມີແຮງເດ້. ມັນເມື່ອຍ. ໂດຍ. ມັນກໍແນ່ນອນລະ ຄຳວ່າເຮົາເຈັບທ້ອງເຈັບຫຍັງ ທ້ອງເສຍ. ປວດທ້ອງທ້ອງຫຍັງນະ. ບໍ່ແມ່ນບໍ່ ກັນກ່ຽວກັບພະຍາດທີ່ເຈົ້າເປັນ? ບໍ່ ຄັນດຽວນີ້ມັນວ່າມັນບໍ່ໄດ້ເຈັບປານໃດ ຄັນວ່າມັນເປັນແລ້ວ ແບບວ່າມັນວິດກໍບໍ່ແຮງ. ຍັງເຮັດວຽກໄດ້ຢູ່ ບໍ່ຄືຕອນນັ້ນນັ້ນ ແບບວ່າເຮັດວຽກ ແບບວ່າເຮັດແດ່ບໍ່ໄດ້ເຮັດແດ່ ເຮັດມັນເຈັບເດ້ ເຮັດ. ອັນນີ້ແບບວ່າເຈັບ ອັນນີ້ມັນບໍ່ມີແຮງ. ເຈັບບໍ່ມີແຮງ. ໂດຍ ໄປຖ່າຍຕະຫຼອດ. ເຈັບປານໃດກໍບໍ່ມີແຮງຫັ້ນແຫຼະຫຼາເອີຍ. ກໍບໍ່ມີແຮງ. ແຕ່ອັນນີ້ມັນຈັກຄືຄົນເປັນລອຍໝົດ. ບໍ່ ຕາມຕົນຕາມໂຕນີ້ປວດເມື່ອຍໄປເບິດ. ບໍ່ໄດ້ເມື່ອຍ ແຕ່ວ່າມັນບໍ່ມີແຮງ. ເອົາ ແລກໆເລີຍມື້ວານນີ້ນັ້ນ ກິນສົ້ມແມ່ນບໍ່? ໂດຍ. ສົ້ມຫຍັງ? ສົ້ມໝາກມ່ວງ. ສົ້ມໝາກມ່ວງ. ໂດຍ. ຕອນທີ່ວ່າເຈົ້າຂຸດໜໍ່ກົງໜໍ່ກ້ວຍນະ? ໂດຍ. ຫຼັງຈາກກິນເສັດປຶບ ມັນມາອອກອາການຊ່ວງໃດ? ຊ່ວງແລງບໍ່? ຊ່ວງແລງມັນບິດໆໜ້ອຍໜຶ່ງ. ຊ່ວງປະມານຈັກໂມງ? ເຈັດ ໄປຖ່າຍບໍ່? ຊ່ວງທີ່ວ່າເຈົ້າເລີ່ມເຈັບທ້ອງນະ ມັນເລີ່ມອອກອາການ. ມື້ຄືນນີ້ແຕ່ 1 ໂມງ. ອໍ ຊ່ວງອັນນີ້ພີ້. ໂດຍ. ອໍ ຊ່ວງຕີ 1 ມັນຂ້າມມາມື້ໃໝ່ໄດ້ເດ້ນີ້ເນາະ. ໂດຍ. ວ່າບໍ່ຢາກກິນຄືກັນສົ້ມ ແຕ່ວ່າເຫັນໝູ່ກິນກໍຢາກ. ເຫັນໝູ່ກິນແລ້ວມັນຄຶດຢາກ. ໂດຍ. ນ້ຳລາຍໄຫຼ. ໂດຍ. ນັ້ນນີ້ແຫຼະພີ່ນ້ອງເອີຍ ພໍກິນບາດນີ້. ຫາກແຕ່ວ່ານອກຈາກສົ້ມນັ້ນ ເຈົ້າກິນຫຍັງແດ່? ບໍ່ໄດ້ກິນຫຍັງ ກິນແຕ່ເຂົ້າ. ຢ້ານວ່າກິນອາຫານແບບແນວອື່ນຫັ້ນນະ. ບໍ່ມີ. ເລີ່ມເຈັບທ້ອງມາຕັ້ງແຕ່ຕີ 1. ໂດຍ. ເລີ່ມຖ່າຍບາດນີ້ ເລີ່ມໄປຖ່າຍ. ໂດຍ. ແລ້ວກໍບໍ່ໄດ້ຫຼັບໄດ້ນອນເລີຍ. ໄດ້ນອນຢູ່ບໍ່? ບໍ່ໄດ້ນອນ ແບບວ່າຮອດໄດ້ 10 ນາທີຍັງໄປອີກແບບນັ້ນ. ອໍ ຈົນແຈ້ງ. ຈົນຮອດດຽວນີ້. ຈົນຮອດດຽວນີ້. ແຕ່ດຽວນີ້ບໍ່ໄດ້ໄປຖ່າຍປານໃດ ແບບວ່ານ້ອງ ແບບວ່າຕອນ 6 ໂມງບໍ 5 ໂມງນ້ອງກິນຢາເດ້ ຕອນນ້ອງກິນຢານະ. ມາກິນຢາທີ່ວ່າມື້ນັ້ນບໍ? ໂດຍ. ທີ່ວ່າເຈົ້າກິນຮອບກ່ອນນັ້ນເນາະ. ໂດຍ. ກິນຊ່ວງ 6 ໂມງ. 5 ໂມງ. 5 ໂມງ. ໂດຍ. ເລີ່ມຫຼັງຈາກກິນແລ້ວກໍມັນກໍເລີ່ມຢຸດ. ໂດຍ. ເມື່ອຍແຫຼະພີ່ນ້ອງ ເພາະວ່າມັນຖອກທ້ອງ ແລ້ວມັນເຈັບ ມັນແບບເຮົາເຮັດໃຫ້ເຮົາທ່ຽວໄປຖ່າຍລຸ ເມື່ອຍ ໂຕນີ້ນະ. ໃຫ້ເຂົາມາສົ່ງສະໂລມຢູ່ເຮືອນ ແຕ່ວ່າລາວບໍ່ຢາກເຂົ້າກ້ອງ. ຫື? ລາວ ແພດບໍ່ຢາກເຂົ້າກ້ອງ ແບບວ່າເຂົາທີມງານເຂົາອາຍເດ້ ມາຢ້ຽມຢາມນ້ອງ ແລ້ວລາວບໍ່ຢາກເຂົ້າກ້ອງ ລາວບອກ ລາວໄປຫາລາວຢູ່ເຮືອນ ລາວກໍໄປລວມລາວຢູ່ຊາຍແດນມື້ກີ້ນີ້. ດຽວນີ້. ໂດຍ. ຢ້ານກ້ອງ. ໂດຍ. ຢ້ານກ້ອງ ຢ້ານຫຍັງ? ຈັກ. ຢ້ານແນວບໍ່ຢ້ານ ເວົ້າປັນຊິອັນ ອ້າຍຖ່າຍປັນຊິຫຼົ່ນແທ້. ໃຜ? ວ່າເວົ້າປັນອ້າຍຊິຖ່າຍເພິ່ນຫຼົ່ນແທ້ເຈົ້າດອກເນາະ ຢ້ານເພິ່ນຢ້ານກ້ອງ. ຈັກນຳລາວ. ເພິ່ນ ເອົາ ແຕ່ຄືທາງນ້ອງໄປຫາ. ໂດຍ. ໃຫ້ເພິ່ນມາໃສ່ສະໂລມ ມາໃສ່ນ້ຳເກືອຢູ່ເຮືອນນີ້. ໂດຍ. ແລ້ວເພິ່ນວ່າບໍ່ມາ. ໂດຍ. ຢ້ານກ້ອງ. ແລ້ວນ້ອງກໍໄປຫາອີກ ຢູ່ຮ້ານລາວແຫຼະ ແຕ່ວ່າລາວໄປຊາຍແດນແລ້ວ. ລາວວ່າໃຫ້ໄປສົ່ງສະໂລມຕອນ ແບບວ່າລາວມາແຕ່ລວມ 10 ໂມງ ລາວວ່າ ລາວໃຫ້ນ້ອງໄປຢູ່ພຸ້ນ ແລ້ວກະພັກຜ່ອນຢູ່ເຮືອນເອງ ເຫັນໄປໃສ່ສະໂລມຢູ່ພຸ້ນ ແລ້ວໄປພັກຜ່ອນຢູ່ເຮືອນເອງ. ແລ້ວໃສ່ສະໂລມຢູ່ພຸ້ນ. ໃຫ້ໄປໃສ່ຢູ່ພຸ້ນບໍ? ໂດຍ. ແລ້ວໃສ່ເບິດແລ້ວຈັ່ງຄ່ອຍມາຊີ້ບໍ ຫຼືວ່າ ບໍ່ໄດ້ໝົດສະໂລມ ແຕ່ວ່າໃສ່ ເອົາມາທັງສະໂລມເລີຍຢູ່ເຮືອນ ແບບວ່າເມືອພັກຜ່ອນຢູ່ເຮືອນເອງ. ອໍ ບໍ່ຢາກນອນຢູ່ພຸ້ນ. ຊິເວົ້າງ່າຍໆ ໄປນີ້ເພິ່ນສຽບເຂັມເຂົ້າເສັ້ນເລືອດນີ້. ໂດຍ. ໃສ່ໄປຢ່າງຮຽບຮ້ອຍແລ້ວກໍຖືສະໂລມມາ. ໂດຍ. ໂອ້ຍ ພີ່ນ້ອງເອີຍ ໃຫ້ເພິ່ນມາໃສ່ຢູ່ພີ້ ເພິ່ນນະຢ້ານກ້ອງ. ໂດຍ. ເພິ່ນຊິມາບໍ່ແຫຼະ? ມາກໍຊິເປັນຫຍັງ ອ້າຍກໍບໍ່ຖ່າຍກໍໄດ້ ບໍ່ໄດ້ຍາກ. ເຂົາວ່າເພິ່ນບໍ່ນັ້ນກໍຢ້ານວ່າເຈົ້າໄປຢ້ານມັນເມື່ອຍ. ມາແລ້ວສຽບໃສ່ສະໂລບມັນຊິດົນຫຍັງ? ໃສ່ແລ້ວແລ້ວກໍເມືອ. ໃສ່ແພດປາກອີ່ຫຍັງເຂົາບໍ່ຮູ້ເນາະ. ໃຜຊິເຫັນ? ເພາະວ່າມັນເວົ້າປານຊິຢູ່ນຳເບິດມື້ເນາະ ແພດໝໍກໍໄດ້. ມາສຽບໃສ່ຈຶບແລ້ວ ແລ້ວກໍເມືອ. ອັນນີ້ລະຮອດນີ້ແລ້ວ ມື້ກີ້ນີ້ ແຕ່ແບບວ່າເຂົາເວົ້າຍາວກັບບ່າວໄລເດ້. ຢູ່ໃນເຮືອນນີ້ລາວກໍກັບຄືນ. ອໍ ບ່າວຍາວບ່າວໄລຂຶ້ນມາຢ້ຽມລະບໍ່? ໂດຍ ກັບບ່າວໄລ. ອໍ ລາວມາຮອດລະກັບຄືນ. ໂດຍ. ອ້າຍ ມັນກໍບໍ່ໄດ້ໃຊ້ເທົ່ານັ້ນແລ້ວຊັ້ນ ກໍບໍ່ໄດ້ເງິນເທົ່ານັ້ນແລ້ວ. ໂອ້ຍ ເຮັດແນວໃດຊັ້ນບາດນີ້ພີ່ນ້ອງເອີຍ ນ້ອງເພິ່ນ ຢາກເຂົ້າກ້ອງກໍບອກເຂົາວ່າຢ່າຖ່າຍເດີກັນແລ້ວເນາະ. ແມ່ນ ບໍ່ໄດ້ຍາກນະ ແຕ່ຊຸມອ້າຍກໍບໍ່ຖ່າຍເດີ ອັນບອກກໍໄດ້ ບໍ່ເປັນຫຍັງ ກໍບໍ່ຖ່າຍ. ທຳນັ້ນແຫຼະ ອັນນີ້ເພິ່ນມາເຫັນມາຮອດແລ້ວກໍກັບເລີຍແມ່ນບໍ່? ໂດຍ. ເຂົາເຂົ້າທາງເຮືອນເຂົາຄົງມີນັ້ນແລ້ວ. ແລ້ວເຫັນຄົນຢູ່ນີ້ກໍອອກຄືນ ແລ້ວກັບຄືນ. ເອີ້ນບອກກໍໄດ້ ຍ່າງມາບອກກໍໄດ້ ຊິເປັນຫຍັງ. ບໍ່ໃຫ້ຖ່າຍເດີ ບໍ່ຢາກເຂົ້າກ້ອງ ກໍບໍ່ຖ່າຍແຫຼະ ເພາະວ່າມັນ ສິດທິຂອງເຂົາຫັ້ນນະ ເພິ່ນບໍ່ໃຫ້ຖ່າຍ ເຮົາກໍບໍ່ຖ່າຍ ບໍ່ເປັນຫຍັງ ເພາະວ່າມັນກໍສິດຂອງເຂົານະ. ໂດຍ. ທາງໃດອີກແດ່ຊັ້ນ ບັດນີ້ ທາງໝໍ ທາງແພດ ທາງໝໍເພິ່ນທີ່ຈະມາໃສ່ສະໂລມ ຖ້າໃຫ້ລາວມາແຕ່ຊາຍແດນພຸ້ນແຫຼະ 10 ໂມງ. ໂຕມີເບີລາວບໍ່ຊະ? ບໍ່ໄດ້ມີ. ໂດຍ. ມີແຕ່ຖ້າໃຫ້ເພິ່ນມາ ແລ້ວກໍໄປຈອບເອົາວ່າເພິ່ນມາຮອດແລ້ວບໍ່ຕິ? ໂດຍ. ຖ້າເພິ່ນມາແລ້ວເພິ່ນມາໃສ່ໃຫ້. ໂດຍ ໃສ່ຢູ່ພຸ້ນ. ໄປໃສ່ຢູ່ພຸ້ນ ຕ້ອງໄປໃສ່ຢູ່ພຸ້ນອີກ. ຕ້ອງໄປໃສ່ຢູ່ພຸ້ນ ລາວບໍ່ຢາກໃສ່ຢູ່ນີ້ເດ້. ເອົ້າ ມັນຊິເປັນຫຍັງ? ໃຫ້ເພິ່ນມາສຽບຢູ່ເຮືອນພີ້ ໃສ່ຢູ່ເຮືອນພີ້ແລ້ວ ແລ້ວເພິ່ນກໍເມືອ. ແນວນັ້ນບໍ່ທຸກຄັ້ງ? ຫຍັງເກາະ? ວ່າທຸກຄັ້ງທີ່ວ່າໃຜໄປ ໃຜກໍໃສ່ສະໂລມໄປໃສ່ຢູ່ພຸ້ນບໍ່? ໂດຍ. ຊ່າງວ່າເນາະ ມັນມີສອງເຈົ້າບໍ່? ມີສອງຄົນບໍ່ທີ່ເພິ່ນ? ຜູ້ດຽວ. ຜູ້ດຽວ. ໂດຍ ຢູ່ໃນຮ້ານນັ້ນຍັງແຕ່ຜົວລາວ. ເມຍລາວໄປແລ້ວ. ເມຍລາວໄປແລ້ວ. ໂດຍ. ອັນທີ່ມາມື້ເຊົ້ານີ້ຜູ້ຍິງຫຼືຜູ້ຊາຍນະ? ຜູ້ຍິງ. ຜູ້ຍິງ. ເມຍລາວນັ້ນແລ້ວ. ອໍ ເມຍລາວນະ. ໂດຍ. ຢູ່ບ້ານໃດ? ລາວຢູ່ຊາຍແດນ ແຕ່ວ່າຍ້າຍມາຢູ່ບ່ອນນີ້ ບ້ານທາງແວກະດັບນີ້ເດ້ ເຫັນບໍ່? ບ້ານ ບ່ອນຮ້ານຂາຍຢາ. ບ່ອນຮ້ານຂາຍຢາ. ໂດຍ ເມືອງພົນ. ວັງໂຄກນຳນີ້. ໂດຍ. ຢູ່ວັງ ເຮົາ ສົມມຸດວ່າເຮົາລົງໄປ ມັນຢູ່ຂວາມືນີ້ບໍ່? ໂດຍ. ໃກ້ໆໜຶ່ງ ບໍ່ໄດ້ໄກປານໃດພີ່ນ້ອງ. ຜູ້ໃດມີແຮງນີ້ເອີ້ນເອົາກໍໄດ້ນະ. ເອີຍ ຊິວ່າແນວໃດພີ່ນ້ອງເອີຍ ມັນ ຊິເວົ້າແລ້ວກະມັນບວກນຳຮ່າງກາຍເຮົານຳແດ່ໃດນີ້ ຕາມທີ່ອ້າຍເບິ່ງ ຮ່າງກາຍເຮົາບໍ່ແຂງແຮງ ມັນກິນລຳໄສ້ກໍບໍ່ດີແດ່ ກິນແນວອັນນີ້ໄປພັດເອົາ ມັນໄປເຮັດທ້ອງເສຍບາດນີ້. ໂດຍ. ຫັ້ນນະ ເມື່ອຍເນາະ. ແຕ່ກໍບໍ່ໄດ້ໄຂ້ລະວ່າ? ບໍ່. ບໍ່ໄດ້ໄຂ້ ແຕ່ວ່າຖອກທ້ອງຊື່ ໆ. ໂດຍ. ມັນເມື່ອຍແດ່ ເຮົາຖ່າຍນີ້ເນາະ ເພຍແຫຼະ ຕອນນີ້ນະອ່ອນເພຍແລ້ວ ເມື່ອຍ. ເຂົ້າກິນແລ້ວບໍ່ຊະ? ຍັງ. ຍັງຢູ່. ບໍ່ຮູ້ສຶກຫິວເຂົ້າ. ບໍ່ຮູ້ສຶກຫິວເຂົ້າເລີຍ. ໂດຍ. ຕ້ອງກິນເດ້ນ້ອງເອີຍ ບໍ່ຢາກກໍຕ້ອງກິນ ຮອງທ້ອງໄວ້ ຝືນກິນຫັ້ນແຫຼະ. ໃຫ້ທ້ອງເຮົາ ເພາະວ່າທ້ອງເຮົາມັນວ່າງ ແລ້ວມັນເມື່ອຍ ເພາະສະນັ້ນແລ້ວເຮົາບໍ່ຢາກກໍຕ້ອງກິນ ຝືນກິນ ກິນໃຫ້ມັນມີເຂົ້າໃນທ້ອງນະ. ຢ່າ ບໍ່ກິນ ກິນບໍ່ໄດ້ຫຼາຍກໍຈັກໜ້ອຍໜຶ່ງກໍຍັງດີ. ແມ່ນຫຍັງ ທ້ອງເຮົາມັນວ່າງແລ້ວແຫຼະ ມັນກະເພາະຫັ້ນແຫຼະ ມັນຊິຖາມຫາ. ໂດຍ. ກິນຫຍັງກໍໄດ້ນະ ເອົາ ກິນຂະໜົມນີ້ເອົາ ຮອງທ້ອງຖ້ານີ້ເອົາ ເອົາ ຮອງທ້ອງຖ້ານະ. ຂອບໃຈເດີ. ກິນໂລດ ບໍ່ເປັນຫຍັງດອກ ກິນເຂົ້າຕົ້ມເຂົ້າໜົມ ກິນເຂົ້າໄປນຳ ແລ້ວຮອງທ້ອງໄປນຳ. ຖ້າວ່າທ້ອງເຮົາມັນວ່າງແລ້ວມັນເມື່ອຍ. ບໍ່ຮູ້ສຶກຫິວເຂົ້າ ບໍ່ຢາກ. ບໍ່? ໂດຍ. ແນວມັນແຫຼະ ນີ້ແຫຼະ ຄົນເຮົາມັນເປັນໄຂ້ກໍຄືກັນ ບໍ່ຄິດກິນເຂົ້າກິນນ້ຳນະ ມັນບໍ່ຄິດໃຫ້ເຮົາຢາກເຂົ້າຢາກນ້ຳ ແຕ່ວ່າກໍຕ້ອງກິນ ຝືນແຫຼະ. ຄືອ້າຍເປັນຊ່ວງນັ້ນກໍຄືກັນ ບ່າວຕູນເປັນໄຂ້ຊ່ວງນັ້ນນະພີ່ນ້ອງເອີຍ ຊ່ວງກັບລົງໄປບ້ານຊ່ວງປະມານວັນທີ ທີ່ວ່າບ່າວຕູນໄປແຈ້ງຂ່າວດີນ້ອງນ້ອຍນະ. ຫຼັງຈາກແຈ້ງຂ່າວດີເສັດປຶບ ຕື່ນມາລະຍໍເຮືອນ ຍົກຍໍເຮືອນນີ້ແຫຼະ ບໍ່ໄຫວ ຍາວເລີຍບາດນີ້ເປັນທິດ. ໄປຫາໝໍ ເປັນກໍເປັນເບິດແລ້ວບາດນີ້ ທັງເມຍທັງລູກບາດນີ້ ພ້ອມກັນເບິດສາມເລີຍ. ຕິດບໍ່? ຕິດກັນ. ຈັກໃຜຊິເອົາໃຜບາດນີ້ ພໍ່ກໍຊິຕາຍພໍພໍ່ ແມ່ກໍຊິຕາຍພໍແມ່ບາດ ລູກອີກບາດ ໂອ້ຍ ໄປກວດ ສັກຢາໃສ່ເບິດ ໄປຢູ່ 2 ລ້ານປາຍ ບໍ່ເຊົາ. ລູກຊາຍບໍ່ເຊົາ ໄປອີກ ລາວຫວຽດອີກ ເບິດໄປລ້ານ ເກືອບ 2 ລ້ານ. ລາວຫວຽດເຊໂປນນີ້? ບໍ່ ຢູ່ ຢູ່ພຸ້ນບໍ່? ເຊໂນ. ໂດຍ. ກໍຍອມຮັບວ່າມັນແພງຫັ້ນແຫຼະ ນີ້ກໍໄດ້ ລາຄາກໍຄ່ອນຂ້າງຈະສູງຢູ່. ຢູ່ນີ້ກໍຄືກັນ. ຄືກັນບໍ່? ກໍແບບວ່າໄດ້ຍິນຜູ້ກັບເຂົາເຫັນ. ແພງ ແຕ່ວ່າຍອມຮັບວ່າບໍລິການດີ. ໂດຍ. ບໍລິການດີ ດູແລໃສ່ໃຈ ເພາະວ່າມັນເປັນໂຮງໝໍເອກະຊົນຫັ້ນນະ. ໂດຍ. ມັນບໍ່ແມ່ນຂອງລັດເຮົາເນາະ. ແຕ່ຂອງລັດເຮົາກໍມັນເປັນຄືເວົ້າຫັ້ນແຫຼະ. ມັນເປັນ ໂອ້ ໂຮງໝໍແຂວງພຸ້ນພີ່ນ້ອງເອີຍ ຂອງລັດຂອງຫຼວງມັນໄກ ມັນກໍບໍ່ໄດ້ລົງ ອ້າຍກໍໄດ້ ອັນນັ້ນກໍໄດ້ມັນໃກ້ເຂົ້າຫັ້ນ ມັນຈະຕາຍພີ່ນ້ອງເອີຍ ປ້າ ເມື່ອຍອີ່ຫຼີ ຕົວນີ້ນະ ເປັນໄຂ້ເປັນໜາວ ກິນຢາຈົນປາກຈົນໝູ ລົດຊາດເນາະ ມີແຕ່ຂົມ ຂົມຢານະ ເວົ້າຂໍໂທດນຳ ເຫື່ອອອກມານີ້ຈົນຄິວກິນຢາແລ້ວ ເຮົາກິນຄູ່ມື້ນະ. ໂດຍ. ເຊົ້າ ທ່ຽງ ແລງ ເຊົ້າ ທ່ຽງ ແລງ ຫ້າມື້ບັດນີ້ ກິນຢານະ ປ້າ ເມົາຢາອີກ. ໂອ້ ສຸດໆ ພີ່ນ້ອງເອີຍ ຄຳບໍ່ຖືກໃຜກໍບໍ່ຮູ້ນະ ຄືວ່າຫັ້ນແຫຼະ ມັນໂດດ ໂອ້ຍ ເອົາແຕ່ຊິເປັນເນາະວ່າ ແບບບໍ່ ມັນອາກາດມັນຈັ່ງຊີ້ແຫຼະ ມັນແປປວນ ດຽວຮ້ອນ ດຽວໜາວ ມັນຮ້ອນກໍຮ້ອນອີ່ຫຼີ ບາງເທື່ອພັດຝົນຕົກໄປຈັ່ງຊີ້ເວາະ ສະພາບເຮົາປັບບໍ່ທັນ. ໂດຍ. ມັນເຮັດໃຫ້ເຮົາເມື່ອຍ ເຮັດໃຫ້ເຮົາເປັນໄຂ້ເປັນໜາວຈັ່ງຊີ້ ກິນໂລດ ກິນຫຼາຍໆໂລດ ກິນຮອງທ້ອງໄວ້ນັ້ນນະ. ບໍ່ຢາກແລ້ວ. ຝືນນອນແລ້ວວ່າເນາະ ເຮັດໄດ້ຊະ ຝືນເອົາ ບໍ່ກິນແຮງເມື່ອຍ ມັນຕັ້ງແຕ່ມື້ຄືນນີ້ເວາະ. ໂດຍ ແຕ່ 1 ໂມງລະມັນເປັນ. ມັນໂດດແພງແນ່ເນາະ ມັນລຸກທ່ຽວໄປທ່ຽວມາເບິດຄືນ. ໂອ້ຍ ສົດນ້ຳໂລດແຫຼະ ສົດນ້ຳຮ້ອນໆ ແກງຫັ້ນແກງນີ້ ພໍມີແຮງ. ເອົາລວກປາກຈັກບາດໃຫ້ຊື່ນວະໂລດນະ. ທາງແມ່ເຮັດກິນຫຍັງຊັ້ນນະ? ປະຕູ ເຮັດກິນຫຍັງ? ກິນຊຸບບອນ. ຊຸບບອນ? ໂດຍ. ເຈົ້າກິນເອງບໍ່? ໂດຍ. ໂອ້ ນຶກວ່າຫາມາໃຫ້ລູກສາວນະ. ໃຫ້ມັນກິນຢ້ານເຈັບທ້ອງ. ໃຫ້ກິນຢ້ານເຈັບທ້ອງ. ໂດຍ. ຊິເອົາຫຍັງບາດນີ້ໃຫ້ລູກສາວກິນ? ຢາກຊື້ຫຍັງ ຈັ່ງຍັງມັນຈະກິນນີ້. ບໍ່ຢາກຫຍັງຕິ? ມັນບໍ່ຢາກກິນຫຍັງ. ຂະມັງເດ້ເນາະ. ເອີຍ ເຮັດໄດ້ຊັ້ນເນາະ ຂະມັງຄືກັນແຫຼະ ຢາກໃຫ້ກິນຫຍັງກໍບໍ່ກິນ. ບໍ່ສຶກຫິວເຂົ້າ. ຮະ? ວ່າບໍ່ສຶກຫິວເຂົ້າ. ບໍ່ຢາກເລີຍ ບໍ່ຄິດຢາກເລີຍ. ໂດຍ. ຊື່ໆຢູ່ເລີຍເນາະ ມີແຕ່ຢາກນອນບໍ່? ບໍ່ໄດ້ນອນ ແຕ່ວ່າແບບວ່າຮູ້ສຶກວ່າມັນເມື່ອຍກໍເລີຍນອນພັກ ແຕ່ຕາບໍ່ໄດ້ຫຼັບ. ຢາກນອນພັກຜ່ອນໃຫ້ຮ່າງກາຍນີ້ແຫຼະເນາະ. ໂດຍ. ກໍຍັງວ່າຢູ່ ຄືບໍ່ເຫັນ ຍັງວ່ານ້ອງ ອັນດອກແຄໄປສວນບໍ່ວະ? ອັນເອື້ອຍເຈົ້າບໍ່ຍ່າງໄປມື້ກີ້ນີ້? ໂດຍ. ທີ່ນັ້ນແຫຼະ ທີແລກອ້າຍຄິດວ່າເຈົ້າໃດ໋. ໂອ້ ເບິ່ງກໍຄັກ ບັດເບິ່ງຫັນໜ້າມາ ເພາະວ່າ ໂອ້ ເປັນເອື້ອຍ. ໂດຍ. ນຶກວ່າເຈົ້າ ສະດອກວ່າ ໂອ້ ໄປໄຮ່ບໍ່ຫັ້ນນະ ໄປສວນກ້ວຍເພິ່ນບໍ່ຫັ້ນນະ. ແຕ່ວ່າຄືກັນບໍ່? ຄ້າຍໆນະ ໃສ່ເສື້ອຜ້າໝວກຄຸມໄວ້ ພັດພາຍຖົງບາດນີ້ ແມ່ນແທ້ໆບາດນີ້ວະ. ຫັນໜ້າມາພໍບໍ່ແມ່ນ. ໂອ້ ສົງໄສໄປໄຮ່ແລ້ວວະ ກໍເລີຍມາຍ່າງມາເບິ່ງ ເພາະວ່າເຫັນນອນຄໍຢູ່ເທິງພີ້ ພີ່ນ້ອງເອີຍ ບໍ່ສຳບາຍວ່າຊັ້ນ. ຖອກທ້ອງເນາະ. ເອົາ ມາຢ້ຽມຢາມຖາມຂ່າວ ມາເພາະວ່າບໍ່ແຮັບປີ້ຊ້ຳມື້ນີ້. ກໍປານບໍ່ວ່າແທ້ ມື້ວານນີ້ຍັງກວາດໃບໄມ້ຈວດໆຢູ່ ມື້ວານນີ້. ມາມື້ນີ້ເພາະວ່າ ເຊົາແລ້ວ ແຕ່ວ່າກັບໄປກິນສົ້ມອີກເດ້. ມັນກໍເລີຍເປັນຄືນເນາະ ໜັກກວ່າເກົ່າອີກ. ອັນນີ້ນັ້ນ ຄຳເຮົາຮູ້ວ່າພະຍາດເຮົາມັນເປັນແນວນີ້ ແລ້ວກະເຮົາກໍຫຼີກລ່ຽງນ້ອງເອີຍ ຫຼີກລ່ຽງຄືຫຍັງວ່າຕິ ກັບເຮົາກະບໍ່ກິນ ຢາກເຂົ້າໃຈໃນເວົ້າເລື່ອງຢາກເນາະ. ໂດຍ. ເຫັນໝູ່ກິນເຮົາກໍຄິດຢາກຫັ້ນນະ ແຕ່ກະເຮົາກະອົດເອົາ ຫຼີກລ່ຽງເອົາ ເພາະວ່າກິນແລ້ວມັນບໍ່ດີຕໍ່ຮ່າງກາຍເຮົາ ເພາະວ່າ ໂດຍ ກະເພາະເຮົາມັນບໍ່ຮັບເດ້. ແຕ່ເຮືອນນີ້ເຂົາຊວນແລ້ວກິນສົ້ມເຫັນ. ບັດຢູ່ພຸ້ນແລ້ວ ບ່າວເພິ່ງບໍ ບ່າວເພິ່ງກັບໃຜຕຳໝາກເຜັດ ແລ້ວກໍເອົາໝາກມ່ວງ ແລ້ວກໍກອງໄວ້ບ່ອນນັ້ນ ພາກັນກິນ ກໍກິນນຳເຂົາ ນຳເພິ່ນບາດນີ້. ໂດຍ. ແຊບ ແຊບ. ແຊບຍາມກິນເນາະ. ໂດຍ. ອັນນີ້ແຫຼະເພິ່ນເວົ້າຢູ່ ອະລ່ອຍປາກລຳບາກຕູດ ເວົ້າຂໍໂທດນຳພີ່ນ້ອງເອີຍ ກໍນີ້ຄຳນີ້ກໍເພິ່ນເວົ້າດຸຢູ່ ກິນແຊບຍາມກິນ ແຕ່ວ່າບັດກິນແລ້ວບາດນີ້ເຈັບທ້ອງ. ໂດຍ. ບໍ່ໄຫວ. ແບບວ່າເຈັບຄືກັນ ແບບຜູ້ອື່ນເຫັນ ແບບວ່າສອງສາມເທື່ອກໍແລ້ວເນາະ. ແຕ່ເຈົ້າບັດຍາວເລີຍບາດນີ້. ໂດຍ ຍາວເລີຍ ບໍ່ມີແຮງບໍ່? ເມື່ອຍໄດ໋ ຊຸດໂຊມລົງໄວຄືຊັ້ນ ເຈັບທ້ອງ. ເອົາ ມີແຕ່ວ່າພັກຜ່ອນເທົ່ານັ້ນແຫຼະ. ໂດຍ ເດີ ພັກຜ່ອນ ພັກຜ່ອນຫຼາຍໆ ໃຫ້ເພິ່ນມາໃສ່ສະໂລມ ມາໃສ່ນ້ຳເກືອໃຫ້ ໂດຍ ກໍມີແຮງລະ ຄືອ້າຍເວົ້າແຫຼະ ກິນເຂົ້ານຳ ພະຍາຍາມກິນເຂົ້າຫັ້ນແຫຼະ ບໍ່ຢາກກໍຕ້ອງຝືນກິນ. ໂດຍ. ຖ້າວ່າເຮົາໄດ້ກິນເຂົ້າກິນຫຍັງໄປນະ ມັນກໍມີເຫື່ອມີແຮງດອກ ເຂົ້າຮອງທ້ອງຫັ້ນນະ ຕາມນັ້ນແຫຼະ. ກິນເຂົ້າຢາກຮາກ ແບບວ່າບໍ່ຮູ້ສຶກຢາກເລີຍ. ເບື່ອອາຫານເດ້ນີ້. ເບື່ອອາຫານບໍ່? ເອົ້າ ມັນປາກເຮົາມັນບໍ່ຮັບລົດຊາດເລີຍ ກິນຫຍັງກໍຢາກຮາກ. ໂດຍ. ໄປ ບາດນີ້ທາງອ້າຍບໍ່ລົບກວນລະ ມີແຕ່ໃຫ້ພັກຜ່ອນຊະ ເປັນຈັ່ງໃດແລ້ວກໍຈັ່ງຄ່ອຍວ່າກັນ. ໂດຍ. ເອົາ ຈັ່ງໃດກໍໃຫ້ເຊົາໄວໆເດີ. ໂດຍ. ພັກຜ່ອນໃຫ້ສະບາຍໆຊະ ພີ່ນ້ອງເອີຍເນາະ ສູ້ໆແລ້ວເຮີ້ຍ ເຮັດໄດ້ຊັ້ນ ຄືອ້າຍບອກຫັ້ນເດີ. ໂດຍ. ກິນເຂົ້າຫຼາຍໆ ໂອເຄ ໄປ ບາດນີ້ທາງອ້າຍກໍຈະໄດ້ລ່ຳລາກ່ອນ. ສະບາຍດີເດີ. ໂດຍ ສະບາຍດີ ພັກຜ່ອນຫຼາຍໆລະເອີຍ. ໂດຍ ໂອເຄ ມາ ນອນພັກຜ່ອນໂລດ ໃຫ້ເພິ່ນມາໃສ່ສະຫຼົງສະໂລມກ່ອນພີ່ນ້ອງເນາະ ໄປ ນອນເນາະ ຊ່ວງສວຍໆຍັງພໍໄດ້ຢູ່ ທ່ຽງນີ້ ໂອ້ຍ ຮ້ອນແທ້ເດ້ນີ້ ອາກາດມື້ນີ້ສຸດຍອດອີກໄດ໋ ມື້ນີ້ກໍໄດ້ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ທາງບ່າວຕູນຂໍລ່ຳລາກ່ອນເນາະ ໃນຄລິບນີ້ພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງ ພົບເຈີກັນຄລິບໜ້າ ສຳລັບຄລິບນີ້ບ່າວຕູນລ່ຳລາແລ້ວເນາະ ສະບາຍດີເດີພີ່ນ້ອງເດີ ເປັນຈັ່ງໃດ ດຽວທາງບ່າວຕູນຈະອັບເດດອາການຂອງນ້ອງຫຼອກແຄໃຫ້ເບິ່ງນຳກັນໃນຕອນຕໍ່ໄປເນາະ ໃນລະຫວ່າງນີ້ກໍມີແຕ່ວ່າໃຫ້ນ້ອງເພິ່ນພັກຜ່ອນ ລໍທາງ ຜູ້ເພິ່ນໃສ່ສະໂລມມາແຕ່ຊາຍແດນວ່າຊັ້ນ ແລ້ວຈັ່ງຄ່ອຍໃຫ້ເພິ່ນມາໃສ່ສະໂລມຢູ່ເຮືອນ ຫຼືວ່າໃສ່ນ້ຳເກືອນະພີ່ນ້ອງເນາະ. ເອົາ ເປັນຈັ່ງໃດ ດຽວອັບເດດໃຫ້ເບິ່ງໃຫ້ຊົມນຳກັນອີກຮອບໜຶ່ງ. ສະບາຍດີເດີ.